ກັບຕີນາໃນຊ່ອງຕີນາດອດແຊນແນວເນາະ. ວັນນີ້ຕີນາກະຊິມາປ້ອນເປັນສະປູຊີເນາະ. ອັນທີໜຶ່ງກໍຈະເປັນນີ້ເລີຍເນາະ ໜຶ່ງ ສອງ ທອຍບັອກຊັອມເນາະ. ອັນນີ້ກະແພັກເກດໝ່ອງນີ້ເນາະ ຈະຂາດເນາະ ແພັກເກດເຮົາຕິດສະກອດເນາະ. ແລ້ວກະແພັກເກດຈະຫຍັບຟຸດໆເລີຍ ດ້ານຫຼັງແພັກເກດຕິດບໍ່ໄດ້ເນາະ. ແບບນີ້ເນາະ ກໍຈະເປັນແບບແຕກເນາະ ອາດຈະມອງບໍ່ເຫັນເດີ. ໂຕນີ້ຕີນາບໍ່ຮູ້ວ່າກ້ອງຕີນາເປັນຫຍັງ ມັນແບບມົວໆເນາະ ນີ້ເລີຍ. ກໍໂຕນີ້ຈະເປັນແຕກໆຊີ້ເນາະ ເບິ່ງບໍ່ທັນຂໍອະໄພເນາະ ເລີຍ. ນີ້ເນາະ ມີລາຍເສັ້ນເນາະ ທອຍບັອກຊັອມ ນຸ້ມສະໂລໂຄດໆ. ກະໂຕນີ້ຕີນາຂໍປ່ອຍໃນລາຄາ 125,000 ເນາະ ເພາະວ່າຕີນາກະຊື້ແບບໂຄດແພງເລີຍເນາະ. ຕີນາປ່ອຍຖືກເພາະວ່າຕຳໜິມັນຫຼາຍເນາະ. ນີ້ເລີຍຂອງທອຍບັອກຊັອມເນາະ ກະປ່ອຍ 125,000 ເນາະ. ນີ້ເລີຍ 125,000 ກໍຈະເປັນວາຟເຟິລເນາະ ຂອງແຮັບປີ້ແຊນແນວ ທຳຮ່ວມກັບ WZ ຄາເຟ້ເນາະ. ແລ້ວກໍມີສະຕິກເກີຂອງຊະວາງ ບໍ່ໄດ້ໃສ່ກໍບໍ່ຮູ້ ຄືຊິວາຟເຟິລເນາະ. ແພັກເກດກໍຈະຫຍັບນິດໜ້ອຍ ແລ້ວກໍແພັກເກດດ້ານຫຼັງຕິດບໍ່ໄດ້ເນາະ ແລ້ວກໍຖາດຮອງຈະແບບຫຍັບກວ່າແພັກເກດອີກເນາະ ເອີ ໂຄດຫຍັບ. ກັບໂຕສະປູຊີເນາະ ອັນນີ້ກິ່ນຫອມດອກ ນີ້ເລີຍ ຕຳໜິກະແຕກໆເນາະ. ແລ້ວກະໝ່ອງນີ້ອີກ ເປັນເລັບມືຕີນາເນາະ ຕີນາກໍບໍ່ຮູ້ເຮັດຕອນໃດໄປ. ແລ້ວກະໝ່ອງດ້ານຫຼັງຊີ້ເນາະ ປ່ອຍ 130,000 ເນາະ ເພາະວ່າຕີນາຊື້ມາ 180,000 ເນາະ ປ່ອຍ 130,000 ເດ້. ກັບປ່ອຍເທົ່ານີ້ເນາະ ເພາະວ່າຕີນາກໍບໍ່ໄດ້ຢາກປ່ອຍອັນນັ້ນນີ້ຫຼາຍເນາະ. ອີກອັນໜຶ່ງທີ່ຕີນາຈະປ່ອຍເນາະ ຂໍປ່ອຍເປັນສະຕໍເບີຣີເນາະ ອີກອັນໜຶ່ງຂອງອີລິກເນາະ ແພັກເກດຫຍັບແລ້ວກໍຕິດບໍ່ໄດ້ເນາະ. ໂຕສະປູຊີມີຕຳໜິ ແລ້ວກໍຈະເປັນແບບຊີ້ເນາະ ບໍ່ເຫັນເທົ່າໃດ. ຈະເປັນແບບແຕກໆຕາມ ແຕ່ມັນແບບບໍ່ໄດ້ແຕກຫຼາຍເນາະ. ກະປ່ອຍ 50,000 ກີບເນາະ ເພາະວ່າຕີນາຊື້ມາ 85,000 ກີບ. ກະປ່ອຍແລ້ວເນາະ ກະຖ້າໃຜຕ້ອງການດີໆເນາະ ຕາມເດີມເລີຍ ຕາມນີ້ເລີຍເນາະ ໄອດີລາຍ. ໂອເຄ ວັນນີ້ຕີນາກໍຕ້ອງຂໍຕົວລາໄປກ່ອນແລ້ວເນາະ.